ເມື່ອເວົ້າເຖິງຢາພື້ນເມືອງລາວ ແມ່ນເປັນຢາທີ່ຖືກສືບທອດມາແຕ່ລຸ້ນປູ່ລຸ້ນຍ່າຕາຍາຍ ແຕ່ບັນພະບຸລຸດ ຈາກການໃຊ້ປິ່ນປົວຄົນໃນຄອບຄົວ, ຊຸມຊົນ ແລະ ພາຍໃນບ້ານຂອງປະຊາຊົນໃນເມື່ອກ່ອນ ຈົນຖືກແຜ່ຂະຫຍາຍອອກສູ່ສັງຄົມວົງກວ້າງ ຈົນກາຍມາເປັນຜະລິດຕະພັນຢາພື້ນເມືອງຢ່າງຈິງຈັງໃນປັດຈຸບັນ ແມ່ນມີຫຼາກຫຼາຍຜະລິດຕະພັນ ແລະ ມີໝໍຢາຈາກຫຼາກຫຼາຍຂົງເຂດ ແຕ່ເໜືອຮອດໃຕ້ ທີ່ສືບທອດຕາມຕຳລາ ແລະ ພ້ອມພຽງກັນຮັກສາສູດຢາພື້ນເມືອງໄວ້. ໃນນັ້ນກໍແມ່ນຢາພື້ນເມືອງລາວພາກໃຕ້ ເຊິ່ງເປັນຜະລິດຕະພັນຢາພື້ນເມືອງຊະນິດໜຶ່ງ ທີ່ໄດ້ຮັບການອະນຸລັກຮັກສາ ແລະ ສືບທອດຈົນມາເຖິງລູກຫຼານ ໄດ້ຜະລິດອອກມາຈຳໜ່າຍ ປິ່ນປົວປະຊາຊົນໃນສັງຄົມຈົນເຖິງປັດຈຸບັນ. ໜຶ່ງໃນນັ້ນກໍແມ່ນທ່ານ ຄຳພາ ຫຼ້າບຸນຫຼາຍ ໝໍຢາພື້ນເມືອງໄວໜຸ່ມ ທີ່ຜະລິດຢາພື້ນເມືອງພາຍໃຕ້ຊື່ ຢາພື້ນເມືອງລາວພາກໃຕ້ ກາພູເຂົາຄຳ ເຊິ່ງເພິ່ນໄດ້ໃຫ້ສຳພາດວ່າ ຢາພື້ນເມືອງຂອງເພິ່ນແມ່ນໄດ້ແຍກອອກມາຈາກຜະລິດຕະພັນຢາພື້ນເມືອງພາກໃຕ້ ທີ່ຮ່ວມເຮັດກັບໝູ່ເພື່ອນ ເນື່ອງມາຈາກຄວາມມັກຮັກ ແລະ ເຄີຍບວດຮຽນສຶກສາຢາພື້ນເມືອງຕາມຕຳລາ ຈຶ່ງເຮັດໃຫ້ສົນໃຈ ຢາກຈະເປັນໝໍຢາພື້ນເມືອງ ທີ່ນຳເອົາວັດຖຸດິບ ກໍຄືທຳມະຊາດທີ່ລາວເຮົາມີ ມາຕໍ່ຍອດກາຍເປັນຢາພື້ນເມືອງປິ່ນປົວຄົນລາວເຮົາເອງ. ປັດຈຸບັນແມ່ນຜະລິດຢາປິ່ນປົວພະຍາດຫຼາຍຊະນິດ, ແຕ່ທີ່ໄດ້ຮັບຄວາມນິຍົມ ແລະ ຕອບໂຈດສັງຄົມຫຼາຍກວ່າໝູ່ ແມ່ນຢາພື້ນເມືອງປິ່ນປົວໄຂ້ຫຼັງ ແລະ ໜິ່ວ. ສະບາຍດີເນາະ, ຂ້າພະເຈົ້າຊື່ ຄຳພາ ຫຼ້າບຸນຫຼາຍເນາະ, ເປັນເຈົ້າຂອງຜະລິດຕະພັນຢາພື້ນເມືອງລາວພາກໃຕ້ ກາພູເຂົາຄຳເນາະ. ເຊິ່ງເລີ່ມແລກ ທີ່ໄປທີ່ມາຂອງຢາພູເຂົາຄຳນີ້ແມ່ນ ແຕ່ກ່ອນລະແມ່ນເຮົາມັກຮັກໃນຢາພື້ນເມືອງຢູ່ແລ້ວເນາະ, ແລະກະຈຶ່ງໄດ້ມີໂອກາດເຂົ້າໄປບວດເນາະ, ໄປບວດແລ້ວກະໄດ້ໄປສຶກສານຳຄູບາອາຈານທີ່ເພິ່ນເກັ່ງກ່ຽວກັບຢາພື້ນເມືອງຢູ່ແລ້ວເນາະ. ພໍດີເຮົາຮຽນຈົບເນາະ, ຮຽນຈົບແລ້ວເຮົາກະໄດ້ມາຜັນຂະຫຍາຍເນາະ, ມາຜັນຂະຫຍາຍເຮັດພື້ນເມືອງພາກໃຕ້ ອາຈານ ສີວິໄຊ ຫັ້ນເນາະ, ເພາະວ່າເຮົາກະໄດ້ເຊີນເພິ່ນມາເປັນພຣີເຊັນເຕີໃຫ້ໃນແບຣນເຮົາຫັ້ນເນາະ. ແຕ່ເນື່ອງວ່າເພິ່ນໄດ້ເຂົ້າບວດນຳພຸດທະສາສະໜາເນາະ, ເນື່ອງວ່າມັນຫຍຸ້ງຍາກຫຼາຍຢ່າງເນາະ, ກະເລີຍວ່າເຮົາກະໄດ້ຍົກແບຣນໂຕນັ້ນໄປເນາະ, ກະຈຶ່ງໄດ້ສ້າງໂຕນີ້ ແບຣນພູເຂົາຄຳຂຶ້ນມາ, ຈຶ່ງວ່າເກີດມີຢາພື້ນເມືອງລາວພາກໃຕ້ ກາພູເຂົາຄຳນີ້ເນາະ. ປັດຈຸບັນນີ້ເຮົາໄດ້ພັດທະນາຜັນຂະຫຍາຍມາແມ່ນມີ 16 ຊະນິດເນາະ. ໃນຫັ້ນມັນຈະມີທັງປົວໄຂ້ຫຼັງ, ສະກັດໜິ່ວເນາະ, ແລ້ວກະຢາດີກະເພາະເນາະ, ປົວປອດ, ແລ້ວກະຫົວໃຈ, ແລ້ວກະປົວໄທຣອຍເນາະ, ແລ້ວກະອື່ນໆຫຼາຍໆຢ່າງເນາະ ທີ່ເຮົາຜະລິດ. ຍ້ອນວ່າຄວາມຕ້ອງການຂອງລູກຄ້າເນາະ, ທາງສັງຄົມ ແຕ່ມັນຕອບໂຈດທີ່ເຮົາຜະລິດອອກມາແລ້ວເຮົາຈຳໜ່າຍເນາະ, ຈຳໜ່າຍແລ້ວມັນມີຄວາມຕອບໂຈດທີ່ລູກຄ້າເອົາໄປກິນແລ້ວຖືວ່າມັນຖືກມັນດີເນາະ, ແລ້ວເພິ່ນກໍມາຊື້ຊ້ຳເລື້ອຍໆຫັ້ນນະ, ແລ້ວເຮົາກໍຈຶ່ງໄດ້ເຮັດອອກມາເລື້ອຍໆເຈົ້າ. ໂຕນີ້ແມ່ນເຮົາຈະເອົາທັງໃຕ້ ແລະ ທັງເໜືອ, ທັງແຂວງວຽງຈັນແດ່, ທັງໃຕ້ແດ່, ຫຼັກໆແລ້ວແມ່ນທາງໃຕ້ເນາະ ທີ່ເຮົາສ້າງຂຶ້ນມາເນາະ, ເພາະວ່າໂຕນີ້ແມ່ນເຮົາຈະໃຫ້ທາງປະຊາຊົນເປັນຜູ້ຫາໃຫ້ເຮົາເນາະ. ໂອ້ ໂຕນີ້ແມ່ນເຮົາສຶກສາ ແລ້ວກໍຊອກນຳຕຳລາທີ່ເຮົາຮຽນມານຳຄູບາອາຈານຫັ້ນເນາະເຈົ້າ. ແມ່ນ ແຕ່ວ່າໂຕຄືຢານີ້ແມ່ນເຮົາຈະບອກປະຊາຊົນວ່າ ຫາພືດແບບນີ້ແບບນີ້ໃຫ້ເຮົາແດ່. ປັດຈຸບັນນີ້ຜົນຕອບຮັບຖືວ່າດີຫຼາຍເນາະ, ເພາະວ່າເຮົາກໍຂາຍມາໄລຍະໜຶ່ງແລ້ວເນາະ, ຖືວ່າຜົນຕອບຮັບນີ້ລູກຄ້າກໍຊື້ຫຼາຍເນາະ ແລະ ຄວາມຕ້ອງການນີ້ກໍຫຼາຍເຈົ້າ. ຄືປັດຈຸບັນນີ້ເຮົາກໍໄດ້ຂະຫຍາຍອັນນັ້ນ ຕົວແທນຈຳໜ່າຍຖືວ່າທົ່ວປະເທດເນາະເຈົ້າເນາະ. ເຈົ້າ ແມ່ນແຫຼະ, ຄືປັດຈຸບັນນີ້ສັງຄົມໃຫ້ຄວາມສົນໃຈພື້ນເມືອງນີ້ຖືວ່າຫຼາຍເນາະ ໃນປັດຈຸບັນນີ້. ສຳລັບພື້ນເມືອງອັນຂອງເຮົາເນາະ, ຖ້າວ່າລູກຄ້າອັນດັບໜຶ່ງທີ່ເຂົາຄິດເຖິງເລີຍກໍຄືສະກັດໜິ່ວ ແລະກະປົວໄທຣອຍ ຫົວໃຈເຈົ້າ, ໃນສາມຢ່າງຖືວ່າເດັ່ນກວ່າໝູ່ຂອງເຮົາເນາະ. ແມ່ນເຮົາເຮັດສົ່ງສະເພາະພາຍໃນເຈົ້າ, ຍັງບໍ່ທັນຕີອອກຕ່າງປະເທດເທື່ອເຈົ້າ. ສຳລັບລູກຄ້າທີ່ວ່າສົນໃຈເນາະ, ສາມາດຕິດຕໍ່ທາງຕົວແທນຈຳໜ່າຍເຮົາທົ່ວປະເທດເນາະ ແລະ ຫຼື ໂທເຂົ້າມາເບີຂ້າພະເຈົ້າກໍໄດ້ເນາະ, 22497898 ເນາະເຈົ້າ. ສຳລັບຢາພື້ນເມືອງລາວພາກໃຕ້ ກາພູເຂົາຄຳ ຖືວ່າເປັນຢາພື້ນເມືອງລາວຊະນິດໜຶ່ງທີ່ຄວນສົ່ງເສີມ ແລະ ພັດທະນາຕໍ່ຍອດ ໃຫ້ມີການຄົ້ນຄິດຫຼາກຫຼາຍຜະລິດຕະພັນຂຶ້ນຕື່ມ. ເຖິງແມ່ນວ່າຈະເປັນໝໍຢາໄວໜຸ່ມ, ແຕ່ມີຄວາມຕັ້ງໃຈ. ປັດຈຸບັນມີໂຮງງານຜະລິດທີ່ຖືກຕ້ອງ, ມີທີມງານຈຳນວນຫຼາຍ, ລວມໄປເຖິງມີສາຂາຈຳໜ່າຍຢູ່ແຕ່ລະແຂວງ ແລະ ທີ່ສຳຄັນ ແມ່ນຢູ່ພາຍໃຕ້ການຄຸ້ມຄອງຂອງສະມາຄົມອະນຸລັກຢາພື້ນເມືອງລາວ ຂອງກະຊວງສາທາລະນະສຸກ. ຖ້າຫາກປະຊາຊົນທ່ານໃດສົນໃຈຢາກຈະໄດ້ຢາພື້ນເມືອງຂອງເພິ່ນໄປທົດລອງກິນ ກໍສາມາດເຂົ້າໄປເບິ່ງໄດ້ຕາມເພຈເຟສບຸກ ຢາພື້ນເມືອງລາວພາກໃຕ້ ກາພູເຂົາຄຳ ເປັນເຈົ້າພາບ. ຄະນະນັກກິລາເປຕັງທີມຊາດລາວ ຊຸດຄວ້າສອງຫຼຽນຄຳ, ສອງຫຼຽນເງິນ ແລະ ຫົກຫຼຽນທອງ ໃນການເຂົ້າຮ່ວມແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ ໄດ້ເດີນທາງຮອດພູມລຳເນົາດ້ວຍຄວາມສະຫວັດດີພາບ ໃນຕອນບ່າຍຂອງວັນທີ 16 ທັນວານີ້ ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກປະລິນຍາເອກ ນາງ ດາລາວອນ ກິດຕະພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ວິລາວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ ພະລະ ແລະ ສິລະປະສຶກສາ ແລະ ທ່ານ ຊົມພູ ພົງສາ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ ພ້ອມດ້ວຍຄະນະບໍລິຫານງານຄະນະກຳມະການໂອລິມປິກແຫ່ງຊາດລາວ, ຄອບຄົວ, ຍາດຕິພີ່ນ້ອງ, ໝູ່ເພື່ອນ ແລະ ສື່ມວນຊົນເຂົ້າຮ່ວມຢ່າງສົມກຽດ. ສຳລັບຜົນງານສອງຫຼຽນຄຳໄດ້ຈາກປະເພດດ່ຽວຍິງ ນາງ ໂບວິລັກ ເທບພະກັນ ແລະ ປະເພດທີມຊຸດຍິງສອງຊາຍໜຶ່ງ ກໍຄື ທ້າວ ບຸດຕາ ເນີດສະຫວາດ, ນາງນ້ອຍ ມະນີພອນ ແລະ ນາງ ມະນີວັນ ສຸລິວັນ. ນອກນັ້ນກໍຍັງສາມາດຍາດໄດ້ສອງຫຼຽນເງິນ ແລະ ຫົກຫຼຽນທອງອີກດ້ວຍ. ໂອກາດນີ້ ທ່ານ ສຸລິສິດ ຄຳວົງສາ ຫົວໜ້າຄູຝຶກ ໄດ້ໃຫ້ສຳພາດເຖິງຜົນງານທີ່ໜ້າພາກພູມໃຈຂອງຊາດລາວວ່າ. ສະບາຍດີ, ຂ້າພະເຈົ້າ ສຸລະສິດ ຄຳວົງສາ ໃນນາມຫົວໜ້າຄູຝຶກນັກກິລາເປຕັງທີມຊາດລາວ ຊຸດເຂົ້າຮ່ວມການແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທໄດ້ຮັບກຽດເປັນເຈົ້າພາບ. ສຳລັບກິລາເປຕັງທີມຊາດລາວເຂົ້າຮ່ວມການແຂ່ງຂັນທັງໝົດ 11 ລາຍການ, ມີນັກກິລາທັງໝົດ 24 ຄົນ ເຂົ້າຮ່ວມຊິງໄຊ ຊິງຫຼຽນຄຳທັງໝົດ 11 ລາຍການ. ຜົນການແຂ່ງຂັນແມ່ນສາມາດຍາດໄດ້ສອງຫຼຽນຄຳ, ສອງຫຼຽນເງິນ ແລະ ຫົກຫຼຽນທອງແດງ. ຈາກຜົນການເຂົ້າຮ່ວມການແຂ່ງຂັນທີ່ສາມາດຍາດໄດ້ຜົນສຳເລັດມາສູ່ປະເທດຊາດ ແລະ ບ້ານເກີດເມືອງນອນໃນຄັ້ງນີ້ ດ້ວຍຄວາມເອົາໃຈໃສ່ຂອງພາກລັດ ກໍຄືກະຊວງສຶກສາທິການ ແລະ ກິລາ ໃຫ້ການສະໜັບສະໜູນສົ່ງເສີມມາດ້ວຍດີຕະຫຼອດເນາະ. ນັກກິລາກໍມີການເອົາໃຈໃສ່ຂຸ້ນຂ້ຽວຝຶກຊ້ອມມາເປັນເວລາ 4 ເດືອນ ກ່ອນທີ່ຈະເຂົ້າຮ່ວມການແຂ່ງຂັນ ເຊິ່ງຜ່ານຜ່າອຸປະສັກນານາປະການ ກ່ອນຈະມາປະສົບຜົນສຳເລັດໃນຄັ້ງນີ້ເຈົ້າ. ສຳລັບສອງຫຼຽນຄຳ, ສອງຫຼຽນເງິນ, ຫົກຫຼຽນທອງ ຖືວ່າສະຫະພັນເປຕັງຂອງພວກເຮົາບັນລຸເປົ້າໝາຍສູງສຸດເນາະ ທີ່ເຮົາໄດ້ຕັ້ງໄວ້ເນາະ. ເພື່ອສືບຕໍ່ພັດທະນາໃນການແຂ່ງຂັນໃນຄັ້ງໜ້າ ເຮົາຈະຕິດຕາມ ແລະ ໃຫ້ມີການເຄື່ອນໄຫວໂດຍຕະຫຼອດ ເພື່ອໃຫ້ນັກກິລາຂອງພວກເຮົາມີການພັດທະນາເປັນທ່າກ້າວເນາະ ເພື່ອຕໍ່ສູ້ກັບບັນດາເພື່ອນປະເທດໃກ້ຄຽງຂອງພວກເຮົາເນາະ ໃຫ້ທຽບເທົ່າເຈົ້າ. ພ້ອມນີ້ ຕົວແທນຂອງນັກກິລາເປຕັງທີມຊາດທີ່ຄວ້າໄດ້ຫຼຽນຄຳມາຝາກພີ່ນ້ອງຊາວລາວຢ່າງພາກພູມໃຈ ກໍໄດ້ໃຫ້ສຳພາດວ່າ. ໂດຍກ່ອນອື່ນກໍຂໍຂອບໃຈທັງກອງເຊຍທາງບ້ານເນາະ ທຸກໆຄົນເລີຍທີ່ສົ່ງກຳລັງໃຈໃຫ້ນັກກິລາເປຕັງທີມຊາດລາວເຮົາ ຈົນປະສົບຜົນສຳເລັດເນາະ. ນ້ອງກໍສາມາດຍາດໄດ້ຫຼຽນຄຳມາໃຫ້ປະເທດຊາດເນາະ ໃນລາຍການດ່ຽວຍິງ, ອີກລາຍການໜຶ່ງກໍຄືທີມຊຸດປະສົມ ສອງຍິງໜຶ່ງຊາຍ ທີ່ສາມາດຍາດໄດ້ຫຼຽນຄຳ. ຫຼຽນຄຳຊີເກມນີ້ເປັນຫຼຽນທີສອງສຳລັບຫຼຽນຄຳຂອງນ້ອງເອງ. ຫຼຽນແລກກໍຄືໃນປີ 2013 ທີ່ໄດ້ຫຼຽນຄຳເນາະ, ຜ່ານມາ 12 ປີແລ້ວ. ປີນີ້ຖືວ່າເປັນປີທີ່ນ້ອງມີຄວາມບຸກບືນຫ້າວຫັນ ມີຄວາມຮູ້ສຶກຕື່ນຕັນໃຈເນາະ ທີ່ສາມາດສ້າງຜົນງານ ສາມາດຍາດໄດ້ຫຼຽນຄຳເນາະ ໃນລາຍການທີ່ນ້ອງເຮັດໄດ້ເຈົ້າ. ເຊິ່ງລາຍການນີ້ເປັນລາຍການດ່ຽວຍິງທີ່ນ້ອງຊິວ່າແລ້ວກໍຍາກເນາະ, ຄ່ອນຂ້າງຍາກເລີຍ ເພາະວ່າມັນຈະເປັນລາຍການທີ່ນ້ອງບໍ່ຄ່ອຍຖະໜັດວ່າຊັ້ນຊະ. ແຕ່ວ່າໃນຊຸດນີ້ນ້ອງມີຄວາມຕັ້ງໃຈສູງເຈົ້າ. ເຄັດລັບກໍຄືການຝຶກຊ້ອມເນາະ, ຝຶກຊ້ອມໃຫ້ສະໝ່ຳສະເໝີເຈົ້າ. ກໍຮູ້ສຶກດີໃຈເນາະ ທີ່ວ່າຍາດໄດ້ຫຼຽນຄຳມາສູ່ປະເທດຊາດ ໃນຄັ້ງນີ້ ເພາະວ່າເປັນງານແລກໃນຊີເກມທີ່ນ້ອງໄດ້ຫຼຽນຄຳ ກໍຮູ້ສຶກດີໃຈຫຼາຍ. ນ້ອງເປັນຄົນອຸດົມໄຊເນາະ ແລ້ວກະມາຮຽນຢູ່ວຽງມາໄດ້ 7 ປີແລ້ວ ຮຽນຢູ່ສະຖາບັນກິລາກາຍະກຳຢູ່ສີເກີດ. ໂດຍ ປັດຈຸບັນນີ້ກໍຄືຮຽນຈົບແລ້ວ ຮຽນຈົບວິຊາຊີບແລ້ວ ຫາກະຈົບຫວ່າງເດືອນ 10 ເດືອນ 11 ນະເຈົ້າ. ໂດຍ ສາຂາ ສາຂາວິທະຍາສາດການຝຶກສອນກິລາ. ເປົ້າໝາຍກໍຄືຢາກໄດ້ເຂົ້າຕຳຫຼວດເນາະ. ໂດຍ ເຂົ້າຕຳຫຼວດ ແລ້ວກະໄດ້ເຂົ້າວຽກລັດຫຍັງຕ່າງໆນີ້ແຫຼະ. ໂດຍ ກໍຄືຢາກໃຫ້ພັດທະນາຕົວເອງໃຫ້ດີກວ່ານີ້ ເພາະວ່າມັນຍັງມີບາງເກມທີ່ວ່າຍັງຜິດພາດເນາະ ແລ້ວກະຢາກຊິພັດທະນາຕົນເອງໃຫ້ດີກວ່ານີ້ ແລ້ວກະຢາກບອກໃຫ້ນ້ອງໆ ຫຼືວ່າທຸກຄົນທີ່ວ່າຢາກມາຮຽນກິລາເປຕັງ ກໍຄືຢາກໃຫ້ສູ້ຊົນ ວ່າເວລາເຮົາມາປະສົບຜົນສຳເລັດແບບຊີ້ ກໍຄືແບບມີຄົນທີ່ວ່າຍິນດີນຳເຮົາຫຼາຍຄົນ ແລ້ວກໍມີຄົນຮັກຫຼາຍຄົນ. ໂດຍ ຝາກທາງກອງເຊຍກໍຂໍຂອບໃຈທີ່ວ່າຮັບເຊຍຮັບຊົມ ທີ່ວ່າໄດ້ໄປແຂ່ງຂັນໃນງານຊີເກມໃນຄັ້ງນີ້ເນາະ. ຂໍຂອບໃຈ. ເຊິ່ງທັງໝົດນີ້ກໍຖືໄດ້ວ່າເປັນຄວາມພາກພູມໃຈຂອງທັບນັກກິລາເປຕັງທີມຊາດລາວເຮົາ ແລະ ສະແດງຄວາມຊົມເຊີຍທັບນັກກິລາທີມຊາດລາວ ທີ່ສ້າງຜົນງານໄດ້ຢ່າງໂດດເດັ່ນ. ພ້ອມດຽວກັນນີ້ກໍຂໍຝາກເຖິງພໍ່ແມ່ພີ່ນ້ອງຊາວລາວທົ່ວປະເທດ ຮ່ວມຊົມຮ່ວມເຊຍ ແລະ ສົ່ງກຳລັງໃຈໃຫ້ທັບນັກກິລາທີມຊາດລາວ ທີ່ເຂົ້າຮ່ວມແຂ່ງຂັນໃນກິລາປະເພດຕ່າງໆ ໃນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ, ເຊິ່ງຈະມີການແຂ່ງຂັນໄປຈົນເຖິງວັນທີ 20 ທັນວານີ້. ນະຄອນຫຼວງວຽງຈັນມີປະລິມານຂີ້ເຫຍື້ອທີ່ຖືກສ້າງຂຶ້ນໃນແຕ່ລະວັນເຖິງ 711 ໂຕນ, ແຕ່ສາມາດຂົນສົ່ງໄປສະໜາມບຳບັດຂີ້ເຫຍື້ອຫຼັກ 32 ໄດ້ພຽງ 450 ຫາ 500 ໂຕນຕໍ່ວັນ. ຂະນະດຽວກັນ, ການບໍລິການເກັບມ້ຽນຂີ້ເຫຍື້ອກໍບໍ່ສາມາດເຂົ້າເຖິງທຸກບ້ານໃນນະຄອນຫຼວງວຽງຈັນໄດ້ພຽງແຕ່ 67 ສ່ວນຮ້ອຍ ໃນຈຳນວນ 481 ບ້ານຂອງນະຄອນຫຼວງວຽງຈັນ. ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຫຼື ຄບຕ ໄດ້ຊີ້ແຈງໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ໃນວັນທີ 16 ທັນວານີ້ ກ່ຽວກັບວຽກງານຄຸ້ມຄອງ ແລະ ກຳຈັດຂີ້ເຫຍື້ອຢູ່ໃນນະຄອນຫຼວງວຽງຈັນໃຫ້ຮູ້ວ່າ ການເກັບມ້ຽນຂົນສົ່ງຂີ້ເຫຍື້ອໃນນະຄອນຫຼວງວຽງຈັນ ປັດຈຸບັນມີທັງໝົດ 11 ພາກສ່ວນ, ໃນນີ້ມີພາກລັດ ກໍຄືຫ້ອງການ ຄບຕ ແລະ ຜູ້ປະກອບການບໍລິສັດເອກະຊົນ 10 ພາກສ່ວນ, ໂດຍຮັບຜິດຊອບໃຫ້ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອຕາມຂອບເຂດພື້ນທີ່ໄດ້ກຳນົດໃຫ້. ປັດຈຸບັນການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອໃນນະຄອນຫຼວງວຽງຈັນ ສາມາດເຂົ້າບໍລິການໄດ້ທັງໝົດ 359 ບ້ານ, ເທົ່າກັບ 75 ສ່ວນຮ້ອຍ ຈາກ 481 ບ້ານໃນທົ່ວນະຄອນຫຼວງວຽງຈັນ. ສຳລັບຂອບເຂດ 300 ບ້ານ, ເຊິ່ງເປັນເປົ້າໝາຍບ້ານອະນາໄມ ແລະ ກຳຈັດຂີ້ເຫຍື້ອຂອງນະຄອນຫຼວງວຽງຈັນ ສາມາດເຂົ້າບໍລິການເກັບມ້ຽນຂີ້ເຫຍື້ອໄດ້ 285 ບ້ານ ຫຼື ປະມານ 95 ສ່ວນຮ້ອຍ. ເພື່ອເປັນການຜັນຂະຫຍາຍຍຸດທະສາດ ແລະ ແຜນດຳເນີນງານການຄຸ້ມຄອງຂີ້ເຫຍື້ອແບບຍືນຍົງໃນນະຄອນຫຼວງວຽງຈັນ ນັບແຕ່ປີ 2021 ເຖິງປີ 2030 ໃຫ້ມີປະສິດທິພາບສູງ, ເຂົ້າສູ່ຄວາມເປັນມາດຕະຖານ ແລະ ທັນສະໄໝ, ນະຄອນຫຼວງວຽງຈັນໄດ້ຕົກລົງໃຫ້ຫ້ອງການ ຄບຕ ຮ່ວມມືກັບຫົວໜ່ວຍທຸລະກິດ ກໍຄືບໍລິສັດ ສະມອນບີ ອິນເວສເມັນ ຄອນຊັລເຕັນ ຈຳກັດຜູ້ດຽວ ໃນການບໍລິຫານຈັດການເກັບມ້ຽນ, ຂົນສົ່ງ ແລະ ກຳຈັດຂີ້ເຫຍື້ອໃນຂອບເຂດນະຄອນຫຼວງວຽງຈັນ ເລີ່ມແຕ່ເດືອນຕຸລາປີ 2021 ເປັນຕົ້ນມາ. ຜ່ານການຈັດຕັ້ງປະຕິບັດທຸກພາກສ່ວນ ແມ່ນມີຄວາມຮັບຜິດຊອບສູງໃນການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອໃນຂອບເຂດພື້ນທີ່ຕົນຮັບຜິດຊອບ, ໄດ້ນຳໃຊ້ລະບົບ ICT ເຂົ້າໃນການບໍລິການ, ເຊິ່ງເຮັດໃຫ້ຈຳນວນສັນຍາເກັບມ້ຽນຂີ້ເຫຍື້ອມີລັກສະນະເພີ່ມຂຶ້ນ, ເຮັດໃຫ້ພາກລັດຫຼຸດຜ່ອນລາຍຈ່າຍບໍລິຫານຕ່າງໆ ທີ່ມີລັກສະນະເກື້ອກູນ, ຫຼຸດຜ່ອນການຕົກເຮ່ຍເສຍຫາຍໃນລະບົບການບໍລິຫານຜ່ານຂອດຕ່າງໆ. ພ້ອມດຽວກັນນີ້, ຍັງເຮັດໃຫ້ຫ້ອງການ ຄບຕ ມີລາຍຮັບທີ່ມີຕົວເລກຊັດເຈນ ເພື່ອນຳໃຊ້ເຂົ້າໃນວຽກງານການຄຸ້ມຄອງຕົວເມືອງ, ກໍຄືການອະນາໄມຮັກສາຄວາມສະອາດ ແລະ ປະດັບປະດາຕົວເມືອງ. ທ່ານ ປັນຍາ ມະນີວົງ ຍັງໄດ້ຊີ້ແຈງຕື່ມວ່າ, ຈາກຜົນດີທີ່ໄດ້ປະຕິບັດນັ້ນ, ກໍຍັງໄດ້ມີຂໍ້ຄົງຄ້າງ ເນື່ອງຈາກປະລິມານຂີ້ເຫຍື້ອທີ່ຄາດຄະເນ ວ່າຖືກສ້າງຂຶ້ນປະມານ 711 ຕົ້ນຕໍ່ວັນ, ແຕ່ສາມາດຂົນສົ່ງໄປສະໜາມບຳບັດຂີ້ເຫຍື້ອຫຼັກ 32 ສະເລ່ຍໄດ້ພຽງ 450 ຫາ 500 ຕົ້ນຕໍ່ວັນເທົ່ານັ້ນ, ເຊິ່ງເທົ່າກັບ 67 ສ່ວນຮ້ອຍ, ສ່ວນທີ່ເຫຼືອ 33 ສ່ວນຮ້ອຍ ແມ່ນຖືກກຳຈັດດ້ວຍວິທີອື່ນເຊັ່ນ ຖິ້ມຊະຊາຍ, ຈູດເຜົາ, ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ຄວາມເປັນລະບຽບຮຽບຮ້ອຍຂອງຕົວເມືອງ. ພ້ອມດຽວກັນນີ້, ຍັງມີສຽງຈົ່ມວ່າຈາກປະຊາຊົນ ແລະ ສື່ສັງຄົມອອນລາຍກ່ຽວກັບຂີ້ເຫຍື້ອຕົກຄ້າງ ຍ້ອນການເກັບມ້ຽນບໍ່ທົ່ວເຖິງ, ເອົາບໍ່ໝົດ ຫຼື ບໍລິການບໍ່ຖືກຕາມມື້ນັດໝາຍ. ການບໍລິການເກັບມ້ຽນຂີ້ເຫຍື້ອຍັງບໍ່ສາມາດເຂົ້າເຖິງທຸກໆບ້ານໃນນະຄອນຫຼວງວຽງຈັນ. ປັດຈຸບັນໄດ້ພຽງ 359 ບ້ານ, ປະມານ 75 ສ່ວນຮ້ອຍຂອງບ້ານທັງໝົດ. ຍັງເຫຼືອ 122 ບ້ານ ຫຼື 25 ສ່ວນຮ້ອຍ ທີ່ຍັງບໍ່ເຂົ້າເຖິງການບໍລິການ. ນອກນີ້, ຍັງມີສິ່ງທ້າທາຍຫຼາຍດ້ານ, ເປັນຕົ້ນດ້ານເສດຖະກິດ ແລະ ແຮງງານ, ບັນຫາພາຫະນະ ແລະ ໂຄງລ່າງພື້ນຖານ, ການມີສ່ວນຮ່ວມຂອງສັງຄົມ, ເຊິ່ງຍັງມີຫຼາຍຄົວເຮືອນບໍ່ເຂົ້າຮ່ວມເຮັດສັນຍາ ແລະ ເຮັດສັນຍາບໍ່ສອດຄ່ອງກັບປະລິມານຂີ້ເຫຍື້ອທີ່ເກີດຂຶ້ນຕົວຈິງ, ເຮັດໃຫ້ເກີດມີສະພາບສວຍໂອກາດຖິ້ມຂີ້ເຫຍື້ອຊະຊາຍຕາມພື້ນທີ່ສາທາລະນະ. ພິທີໄດ້ຈັດຂຶ້ນໃນວັນທີ 16 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ສົມຈັນ ເທບພາລີ ປະທານຄະນະກຳມະການປົກຄອງເມືອງໄຊ, ມີອົງການປົກຄອງທຸກຂັ້ນ ຕະຫຼອດຮອດທຸກພາກສ່ວນ ແລະ ປະຊາຊົນຊາວເມືອງໄຊເຂົ້າຮ່ວມ. ໃນການຈັດຕັ້ງປະຕິບັດວຽກງານຕົວຈິງ, ພະແນກການຂັ້ນແຂວງ, ອົງການປົກຄອງເມືອງໄຊ, ພະແນກກະສິກຳ ແລະ ສິ່ງແວດລ້ອມ, ອົງການພັດທະນາ ແລະ ບໍລິຫານຕົວເມືອງ ແລະ ພາກສ່ວນອື່ນໆທີ່ຕິດພັນ ກໍໄດ້ເປັນເຈົ້າການ, ເປັນໃຈກາງປະສານສົມທົບກັບອົງການປົກຄອງເມືອງ, ອົງການປົກຄອງບ້ານ ແລະ ໄດ້ສຶກສາຄວາມເປັນໄປໄດ້, ເກັບກຳຂໍ້ມູນກ່ຽວກັບການຄຸ້ມຄອງ ແລະ ຈັດຕັ້ງປະຕິບັດວຽກງານສິ່ງແວດລ້ອມຢູ່ພາຍໃນເທດສະບານເມືອງໄຊ, ແຂວງອຸດົມໄຊ ເພື່ອສ້າງບົດສະເໜີຮັບລາງວັນ ພ້ອມດ້ວຍວິດີໂອນຳສະເໜີ. ຈາກນັ້ນ, ໃນວັນທີ 22 ກໍລະກົດ 2025 ກອງປະຊຸມຄັ້ງທີ 23 ຂອງກອງເລຂາອາຊຽນ ກ່ຽວກັບຄວາມຍືນຍົງດ້ານສິ່ງແວດລ້ອມຂອງຕົວເມືອງທີ່ນະຄອນຫຼວງຈາກາຕາ, ປະເທດອິນໂດເນເຊຍ ໄດ້ມີມະຕິເອກະພາບ ຮັບຮອງເອົາເມືອງໄຊ ແຂວງອຸດົມໄຊ ເປັນເມືອງທີ່ມີຄວາມຍືນຍົງດ້ານສິ່ງແວດລ້ອມອາຊຽນ. ສຳລັບ ສປປ ລາວ ໄດ້ສະເໜີເຂົ້າສາມຕົວເມືອງຄື ເມືອງໄຊ ແຂວງອຸດົມໄຊ, ນະຄອນຫຼວງພະບາງ ແຂວງຫຼວງພະບາງ ແລະ ເມືອງວັງວຽງ ແຂວງວຽງຈັນ ເພື່ອຄັດເລືອກເຂົ້າຊິງລາງວັນຕົວເມືອງຍືນຍົງທາງດ້ານສິ່ງແວດລ້ອມຂອງອາຊຽນ ແລະ ສະເໜີຮັບຮອງໃບຢັ້ງຢືນການຮັບຮູ້ຕົວເມືອງດີເດັ່ນປະຈຳປີ 2025. ອີງຕາມຜົນການຄັດເລືອກຂອງຄະນະປະທານກອງປະຊຸມ ກອງເລຂາສິ່ງແວດລ້ອມອາຊຽນ ແລະ ຕາງໜ້າຄະນະກຳມະການເຈົ້າໜ້າທີ່ອາວຸໂສສິ່ງແວດລ້ອມອາຊຽນຈາກ 10 ປະເທດ ໄດ້ຕົກລົງເຫັນດີໃຫ້ເມືອງໄຊ ແຂວງອຸດົມໄຊ ຜ່ານການຄັດເລືອກ ແລະ ໄດ້ຮັບລາງວັນຕົວເມືອງດີເດັ່ນ ທີ່ມີຄວາມຍືນຍົງທາງດ້ານສິ່ງແວດລ້ອມຂອງອາຊຽນຄັ້ງທີ 6 ປີ 2025. ເຫດຜົນ ແລະ ລັກສະນະສຳຄັນທີ່ເຮັດໃຫ້ເມືອງໄຊໄດ້ຮັບລາງວັນ ແມ່ນມີສີ່ເຫດຜົນຄື ມີການຈັດການຄວາມສ່ຽງຈາກໄພພິບັດ, ມີການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຕາມລະບົບນິເວດວິທະຍາ, ສະຖານທີ່ຢູ່ອາໄສທີ່ປັບຕົວໄດ້ກັບສະພາບການປ່ຽນແປງດິນຟ້າອາກາດໃນທ້ອງຖິ່ນ ແລະ ມີການຈັດການສິ່ງເສດເຫຼືອພລາສຕິກ. ສຳລັບການຮັບຮອງເມືອງໄຊເປັນເມືອງສາມັກຄີປອງດອງ ຍ້ອນວ່າຄະນະພັກ, ຄະນະນຳທຸກຂັ້ນ ໄດ້ຖືເອົາວຽກງານປຸກລະດົມ ເຕົ້າໂຮມຄວາມສາມັກຄີທົ່ວປວງຊົນບັນດາເຜົ່າ ເປັນວຽກງານທີ່ສຳຄັນ, ເປັນຄັນທຸງນຳໜ້າ, ສອດຫ້ອຍໄປທຸກຂະບວນການ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປະຕິບັດຕາມຄຳແນະນຳເລກທີ 033/ຄປຈ ສນຊ ວ່າດ້ວຍການຈັດຕັ້ງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງຕາມຫ້າມາດຖານ ດ້ວຍຄວາມຮັບຜິດຊອບສູງ. ຜ່ານການປະເມີນບ້ານທີ່ປະເມີນໄດ້ມີ 93 ບ້ານ, ເທົ່າກັບ 95.8 ສ່ວນຮ້ອຍ. ສະນັ້ນ, ຈຶ່ງໄດ້ຮັບການຢັ້ງຢືນເປັນເມືອງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງຄົບຖ້ວນ. ຄະນະປະຈຳສູນກາງແນວລາວສ້າງຊາດ ຈຶ່ງອອກໃບຢັ້ງຢືນເລກທີ 103/ຄປຈ ສນຊ ລົງວັນທີ 24 ຕຸລາ 2025 ຮັບຮອງເມືອງໄຊເປັນເມືອງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ. ດັ່ງນັ້ນ, ສະແດງໃຫ້ພວກເຮົາເຫັນວ່າ ມັນແມ່ນເຫດການທີ່ສຳຄັນ, ສ້າງໂສມໜ້າໃໝ່ໃຫ້ຊາວເມືອງໄຊ ກໍຄືຊາວແຂວງອຸດົມໄຊ ມີຄວາມເອກອ້າງທະນົງໃຈ ທີ່ອົງການປົກຄອງທຸກຂັ້ນ ຕະຫຼອດຮອດທຸກພາກສ່ວນ ແລະ ປະຊາຊົນຊາວເມືອງ ທີ່ໄດ້ປະກອບສ່ວນເຂົ້າໃນການພັດທະນາ, ມີຜົນງານດີເດັ່ນ, ໄດ້ຮັບລາງວັນ. ພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ໄດ້ຈັດພິທີທຳລາຍສິນຄ້າໝົດອາຍຸ, ເສື່ອມຄຸນນະພາບ ແລະ ນຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ ຂຶ້ນຢູ່ທີ່ພະແນກດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ສາຍພອນ ບຸນທະພອນ ຫົວໜ້າຂະແໜງການຄ້າພາຍໃນພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາພາກສ່ວນທີ່ກ່ຽວຂ້ອງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ສາລີ ສີສະຫວາດ ຮອງຫົວໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ໄດ້ລາຍງານໃຫ້ຮູ້ວ່າ, ໂດຍປະຕິບັດຕາມຂໍ້ຕົກລົງຂອງທ່ານເຈົ້າແຂວງຊຽງຂວາງ ວ່າດ້ວຍການແຕ່ງຕັ້ງຄະນະກຳມະການກວດກາສິນຄ້າປອມແປງເຄື່ອງໝາຍການຄ້າ, ສິນຄ້າບໍ່ໄດ້ມາດຕະຖານ, ສິນຄ້າລະເມີດລິຂະສິດ ແລະ ສິນຄ້າໝົດອາຍຸເສື່ອມຄຸນນະພາບພາຍໃນແຂວງຊຽງຂວາງ. ສະນັ້ນ, ພາກສ່ວນທີ່ກ່ຽວຂ້ອງຂອງແຂວງທີ່ໄດ້ລົງເຄື່ອນໄຫວຕິດຕາມກວດກາຢູ່ບັນດາຮ້ານຂາຍເຄື່ອງສົ່ງ, ຂາຍເຄື່ອງຍ່ອຍທົ່ວໄປ, ມິນິມາເກັດ ແລະ ຢູ່ໃນຕະຫຼາດເທດສະບານບ້ານໂພນສະຫວັນ ໄດ້ພົບເຫັນສິນຄ້າໝົດອາຍຸ ແລະ ເສື່ອມຄຸນນະພາບ ຈຳນວນ 127 ລາຍການ, ເປັນຕົ້ນແມ່ນ ເຂົ້າໜົມ, ໝີ່, ນ້ຳຫວານ, ນ້ຳປາ ແລະ ອື່ນໆ. ສິນຄ້ານຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ ມີສອງລາຍການຄື ເບຍ ແລະ ຢາສູບ, ລວມມູນຄ່າທັງໝົດ 82 ລ້ານກວ່າກີບ. ເພື່ອເປັນການປົກປ້ອງຜົນປະໂຫຍດຂອງຜູ້ຊົມໃຊ້, ຜູ້ປະກອບການ, ນັກລົງທຶນ, ຮັບປະກັນໃຫ້ສັງຄົມມີຄວາມສະຫງົບ ແລະ ຄວາມຍຸຕິທຳ. ສະນັ້ນ, ພາກສ່ວນທີ່ກ່ຽວຂ້ອງຈຶ່ງໄດ້ນຳເອົາເຄື່ອງດັ່ງກ່າວມາທຳລາຍຖິ້ມຕາມລະບຽບກົດໝາຍວາງອອກຢ່າງເຂັ້ມງວດ. ໃນໂອກາດນີ້, ທ່ານ ສາຍພອນ ບຸນທະພອນ ໄດ້ມີຄຳເຫັນສະແດງຄວາມຍ້ອງຍໍຊົມເຊີຍກັບພາກສ່ວນທີ່ກ່ຽວຂ້ອງ ທີ່ໄດ້ເອົາໃຈໃສ່ໃນການປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງຕັ້ງໜ້າ ດ້ວຍຄວາມຮັບຜິດຊອບສູງ. ພ້ອມກັນນັ້ນ, ທ່ານໄດ້ຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ ຈົ່ງພ້ອມກັນເປັນຫູເປັນຕາຊ່ວຍເຈົ້າໜ້າທີ່ ເພື່ອຕ້ານ ແລະ ສະກັດກັ້ນບັນຫາດັ່ງກ່າວ ໃຫ້ມີຄວາມເປັນລະບຽບຮຽບຮ້ອຍຢູ່ໃນສັງຄົມ ແລະ ໄດ້ຊົມໃຊ້ສິນຄ້າບໍລິໂພກອຸປະໂພກທີ່ມີຄຸນນະພາບນັບມື້ດີຂຶ້ນ. ຈາກນັ້ນ, ຄະນະຮັບຜິດຊອບ ແລະ ຜູ້ເຂົ້າຮ່ວມ ໄດ້ພ້ອມກັນທຳລາຍສິນຄ້າໝົດອາຍຸ, ເສື່ອມຄຸນນະພາບ ແລະ ນຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ. ໃນທ້າຍອາທິດຜ່ານມານີ້, ທ່ານ ກົງໄຊ ດາລາພອນ ພ້ອມດ້ວຍທີມງານເຮັດເພື່ອນ້ອງໃຫ້ມີຮອຍຍິ້ມ ຈາກບ້ານດ່ານຖິ່ນ, ເມືອງຫ້ວຍຊາຍ, ແຂວງບໍ່ແກ້ວ ໄດ້ນຳເອົາເຄື່ອງນຸ່ງນັກຮຽນ, ອຸປະກອນການຮຽນ ແລະ ອຸປະກອນກິລາ ມາມອບໃຫ້ນ້ອງນ້ອຍນັກຮຽນໂຮງຮຽນປະຖົມສົມບູນ ບ້ານດອນພ້າວ. ເຂົ້າຮ່ວມມີຜູ້ອຳນວຍການໂຮງຮຽນ, ຄູອາຈານ, ອົງການຈັດຕັ້ງບ້ານ, ຕະຫຼອດຮອດນ້ອງນ້ອຍນັກຮຽນເຂົ້າຮ່ວມ. ການຊ່ວຍເຫຼືອໃນຄັ້ງນີ້ ເປັນການຊ່ວຍເຫຼືອນ້ອງນ້ອຍນັກຮຽນທີ່ຢູ່ໂຮງຮຽນຫ່າງໄກສອກຫຼີກ. ໃນນີ້ມີເຄື່ອງນຸ່ງນັກຮຽນ, ອຸປະກອນການຮຽນ ແລະ ອຸປະກອນກິລາຈຳນວນໜຶ່ງ, ທັງເປັນການຊ່ວຍເຫຼືອບັນເທົາທຸກໃຫ້ຄອບຄົວຜູ້ທຸກຍາກພາຍໃນບ້ານ ໃຫ້ມີກຳລັງໃຈໃນການສ້າງສາພັດທະນາຄອບຄົວໃຫ້ດີຂຶ້ນ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ເຄື່ອງນຸ່ງນັກຮຽນ, ປຶ້ມຂຽນ, ບິກ, ສໍດຳ, ບານເຕະ, ກະຕໍ້, ຕາໜ່າງ ແລະ ເຄື່ອງດື່ມຈຳນວນໜຶ່ງ ມາມອບໃຫ້ນ້ອງນ້ອຍນັກຮຽນໂຮງຮຽນປະຖົມສົມບູນບ້ານດອນພ້າວ, ລວມມູນຄ່າທັງໝົດ 8 ລ້ານກວ່າກີບ. ເຄື່ອງທີ່ນຳມາຊ່ວຍເຫຼືອໃນຄັ້ງນີ້ ໄດ້ມາຈາກການລະດົມທຶນຂອງໝູ່ເພື່ອນຂອງທີມງານເຮັດເພື່ອນ້ອງໃຫ້ມີຮອຍຍິ້ມ ທີ່ທາງທີມງານຈາກບ້ານດ່ານຖິ່ນ, ພະນັກງານຈາກຫ້ອງການສະມາຄົມຄຳຂີດ ເພື່ອເປັນການຕອບສະໜອງອຸປະກອນການຮຽນໃຫ້ແກ່ນ້ອງນ້ອຍນັກຮຽນຊັ້ນປະຖົມ, ຊັ້ນອະນຸບານ. ພ້ອມກັນນີ້, ທີມງານເຮັດເພື່ອນ້ອງໃຫ້ມີຮອຍຍິ້ມ ຍັງໄດ້ພ້ອມກັນແຈກຢາຍອຸປະກອນຕ່າງໆ ໃຫ້ກັບນ້ອງນ້ອຍນັກຮຽນໄດ້ຢ່າງທົ່ວເຖິງ. ທັງນີ້ກໍເພື່ອເປັນການຊຸກຍູ້ສົ່ງເສີມວຽກງານການສຶກສາ, ກໍຄືນ້ອງນ້ອຍນັກຮຽນໃຫ້ມີຄວາມກະຕືລືລົ້ນ, ຮັກມັກໃນການຮຽນ, ມີການຝຶກຝົນທາງດ້ານກິລາ, ກາຍເປັນນັກຮຽນດີ, ຮຽນເກັ່ງ, ມີທັກສະທາງດ້ານກິລາ, ເປັນຄົນດີຂອງຄູອາຈານ, ຂອງພໍ່ແມ່, ກໍຄືຄົນດີຂອງສັງຄົມ, ເປັນການຊຸກຍູ້ການຮຽນຂອງນ້ອງນັກຮຽນ ໃຫ້ມີອຸປະກອນຮຽນພຽງພໍໃນການຮຽນ, ມີຄວາມຕັ້ງໃຈໃນການສຶກສາຮ່ຳຮຽນ, ຮຽນເກັ່ງ, ມີຄຸນສົມບັດດີ, ກຽມພ້ອມປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນອະນາຄົດ. ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຕາງໜ້າໃຫ້ຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ຂຶ້ນມີຄຳເຫັນຕໍ່ທິດທາງແຜນພັດທະນາເສດຖະກິດສັງຄົມ, ແຜນງົບປະມານປີ 2026 ວ່າ ຄະນະປະຈຳສະພາປະຊາຊົນເຫັນດີໂດຍພື້ນຖານຕໍ່ທິດທາງແຜນພັດທະນາເສດຖະກິດສັງຄົມ, ແຜນງົບປະມານປີ 2026 ແຕ່ໃນໂອກາດນີ້ ສະເໜີໃຫ້ອົງການປົກຄອງສືບຕໍ່ເອົາໃຈໃສ່ແປດບັນຫາຫຼັກຄື ໜຶ່ງ ສະເໜີອົງການປົກຄອງນະຄອນຫຼວງວຽງຈັນຄົ້ນຄວ້າໂຄງປະກອບຂອງເສດຖະກິດ, ບັນດາປັດໄຈນະໂຍບາຍ ແລະ ມາດຕະການລະອຽດຂອງບັນດາຂະແໜງການ ໂດຍການຫັນປ່ຽນໂຄງປະກອບເສດຖະກິດໄປສູ່ຂະແໜງການທີ່ມີທ່າແຮງ ເປັນຕົ້ນ ຂະແໜງບໍລິການ, ປຸງແຕ່ງກະສິກຳ ແລະ ອຸດສາຫະກຳ, ກຳນົດໂຄງການບຸລິມະສິດຂອງການພັດທະນາທີ່ມີທ່າແຮງ ເໝາະສົມກັບສະພາບຕົວຈິງ ເພື່ອຮັບປະກັນການບັນລຸອັດຕາການເຕີບໂຕຂອງເສດຖະກິດທີ່ກຳນົດໃນແຜນການປະຈຳປີ 2026 ໃຫ້ບັນລຸຕາມແຜນທີ່ວາງໄວ້. ສອງ ເອົາໃຈໃສ່ໃນການສ້າງແຜນງົບປະມານທີ່ມີຕົວຊີ້ບອກລັກສະນະບຸກທະລຸ, ຮັບປະກັນການສ້າງຄວາມເຂັ້ມແຂງໃຫ້ງົບປະມານແຫ່ງລັດ ເປັນຕົ້ນ ການຈັດເກັບລາຍຮັບຕາມທ່າແຮງບົ່ມຊ້ອນຕົວຈິງທີ່ມີ ແລະ ຖານລາຍຮັບໃໝ່ໃຫ້ຄົບຖ້ວນ ເພື່ອໃຫ້ບັນລຸໄດ້ຕາມແຜນ, ປະຕິບັດລາຍຈ່າຍໃຫ້ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງແຜນການລົງທຶນຂອງລັດ ແລະ ຮັບປະກັນການຊຳລະໜີ້ສິນ. ສາມ ເພີ່ມທະວີສົ່ງເສີມການເຂົ້າຮ່ວມຂອງທຸກພາກສ່ວນເສດຖະກິດ, ມີການປະສານສົມທົບ ແລະ ກົມກຽວກັນຢ່າງເປັນລະບົບ ເປັນຕົ້ນ ການລົງທຶນຂອງລັດ, ການສົ່ງເສີມການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ, ການລົງທຶນຈາກສັງຄົມ ໃຫ້ບັນລຸຕາມຄວາມຕ້ອງການທຶນລວມທັງໝົດຂອງແຜນການລົງທຶນເພື່ອການພັດທະນາເສດຖະກິດສັງຄົມ. ສີ່ ເອົາໃຈໃສ່ໃນການຈັດຕັ້ງປະຕິບັດບັນດາມາດຕະການ ແລະ ຂໍ້ສະເໜີຂອງຄະນະປະຈຳສະພາປະຊາຊົນ ທີ່ສະເໜີຕໍ່ອົງການປົກຄອງໃນກອງປະຊຸມສະໄໝສາມັນແຕ່ລະຄັ້ງ ທີ່ເຫັນວ່າມີຄວາມຄືບໜ້າໜ້ອຍ ເປັນຕົ້ນ ການຊົດເຊີຍໃຫ້ປະຊາຊົນທີ່ຖືກຜົນກະທົບຈາກໂຄງການພັດທະນາຕ່າງໆ, ບັນຫາການບຸກລຸກຈັບຈອງທີ່ດິນເຂດສະຫງວນ, ຂໍ້ຂັດແຍ່ງທີ່ດິນ, ການແກ້ໄຂບັນຫາໜີ້ສິນ ແລະ ອື່ນໆ. ຫ້າ ຄົ້ນຄວ້າວິທີການ ແລະ ກົນໄກໃນການຊຳລະໜີ້ສິນໂຄງການລົງທຶນຂອງລັດໃຫ້ສອດຄ່ອງກັບກົດໝາຍວ່າດ້ວຍການລົງທຶນຂອງລັດ, ເອົາໃຈໃສ່ປະເມີນໂຄງການລົງທຶນຂອງລັດເຂົ້າແຜນ ໃຫ້ເປັນໂຄງການທີ່ມີຈຸດສຸມ, ມີປະສິດທິພາບ ແລະ ປະສິດທິຜົນ. ທິດທາງການລົງທຶນຂອງລັດໃນປີ 2026 ຄວນຈະສຸມໃສ່ຟື້ນຟູພື້ນຖານໂຄງລ່າງທີ່ເປ່ເພ, ນຳໃຊ້ເງິນເກີນແຜນ, ສຸມໃສ່ແກ້ໄຂໜີ້ສິນ, ຈັດຕັ້ງປະຕິບັດໂຄງການສືບຕໍ່ໃຫ້ສຳເລັດ ແລະ ຈຳກັດໂຄງການສະເໜີໃໝ່. ຫົກ ຕິດຕາມກວດກາການເພີ່ມຂຶ້ນລາຄາສິນຄ້າ ແລະ ຄວບຄຸມລາຄາສິນຄ້າຕາມທ້ອງຕະຫຼາດ, ໂດຍສະເພາະສິນຄ້າທີ່ຕິດພັນກັບການດຳລົງຊີວິດຂອງປະຊາຊົນ, ຄົ້ນຄວ້າມາດຕະການ ແລະ ວິທີການເພື່ອຫຼຸດຜ່ອນການນຳເຂົ້າສິນຄ້າ, ເພີ່ມທະວີການຜະລິດເປັນສິນຄ້າເພື່ອສົ່ງອອກໃຫ້ຫຼາຍຂຶ້ນ, ຊຸກຍູ້ສົ່ງເສີມທົ່ວສັງຄົມນຳໃຊ້ສິນຄ້າທີ່ສາມາດຜະລິດໄດ້ພາຍໃນ. ເຈັດ ສືບຕໍ່ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນກວ່າເກົ່າ, ໂດຍສຸມໃສ່ສົ່ງເສີມໃຫ້ເດັກໄດ້ກຽມຄວາມພ້ອມ 1 ປີກ່ອນເຂົ້າຮຽນຊັ້ນປະຖົມສຶກສາ, ສົ່ງເສີມການເຂົ້າຮຽນ ແລະ ປັບປຸງຄຸນນະພາບການຮຽນການສອນໃນທຸກຊັ້ນທຸກສາຍ, ພ້ອມທັງສືບຕໍ່ການແກ້ໄຂບັນຫາການຂາດແຄນຄູ ແລະ ການປະລະການຮຽນ. ແປດ ສຸມໃສ່ພັດທະນາສີມືແຮງງານໃຫ້ເປັນລະບົບທີ່ແຂງແຮງ ແລະ ມີປະສິດທິພາບເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານ, ສາມາດປະກອບອາຊີບອິດສະຫຼະ, ຫຼຸດຜ່ອນການວ່າງງານ. ພ້ອມດຽວກັນນີ້ ຍັງສະເໜີອົງການປົກຄອງນະຄອນຫຼວງວຽງຈັນ ໄດ້ກະກຽມແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ 5 ປີ ຄັ້ງທີ 10 2026 ຫາ 2030 ຂອງນະຄອນຫຼວງວຽງຈັນ ເພື່ອນຳເຂົ້າພິຈາລະນາຮັບຮອງໃນກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ກອງປະຊຸມເຜີຍແຜ່ໄດ້ຈັດຂຶ້ນໃນວັນທີ 16 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງໄຊເສດຖາ ໂດຍການເຂົ້າຮ່ວມຂອງທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ທ່ານ ທົງ ຮຸດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ແລະ ນາຍບ້ານທົ່ວເມືອງເຂົ້າຮ່ວມ. ໃນພິທີ ທ່ານ ພູມປະເສີດ ອາຄາວົງສາ ຫົວໜ້າຂະແໜງຄຸ້ມຄອງຂີ້ເຫຍື້ອຕົວເມືອງ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ເຊິ່ງໄດ້ຍົກໃຫ້ເຫັນເປົ້າໝາຍໃນການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ, ໂດຍສະເພາະຜູ້ຜະລິດຂີ້ເຫຍື້ອ, ເຊິ່ງບຸກຄົນ, ນິຕິບຸກຄົນ ທັງພາຍໃນ ແລະ ຕ່າງປະເທດທີ່ອາໄສຢູ່ໃນນະຄອນຫຼວງວຽງຈັນ ທີ່ຜະລິດຂີ້ເຫຍື້ອຕ້ອງມີໜ້າທີ່ຫຼຸດຜ່ອນ, ຄັດແຍກ, ເກັບມ້ຽນ, ທ້ອນໂຮມຂີ້ເຫຍື້ອຂອງຕົນໃຫ້ຖືກຫຼັກສຸຂະອະນາໄມ, ໃສ່ໃນພາຊະນະບັນຈຸ, ຖັງ, ຕູ້ຄອນເທນເນີ, ຮັບປະກັນບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ບັນຈຸຂີ້ເຫຍື້ອທີ່ເປັນຂອງຕົນໃຫ້ສອດຄ່ອງກັບມາດຕະຖານທີ່ການຈັດຕັ້ງກຳນົດໄວ້ ແລະ ນຳໄປວາງໄວ້ຢູ່ຈຸດທ້ອນໂຮມຂີ້ເຫຍື້ອຊົ່ວຄາວຕາມວັນນັດໝາຍ. ພ້ອມນີ້, ຕ້ອງມີພັນທະເຂົ້າຮ່ວມເຮັດສັນຍາເສຍຄ່າບໍລິການ ແລະ ການກຳຈັດຂີ້ເຫຍື້ອຕາມການກຳນົດລາຄາ ແລະ ປະລິມານຂີ້ເຫຍື້ອຕົວຈິງຢ່າງເປັນປົກກະຕິ ແລະ ຄົບຖ້ວນ, ພ້ອມທັງເຂົ້າຮ່ວມກິດຈະກຳຕ່າງໆ ທີ່ສົ່ງເສີມການຫຼຸດຜ່ອນປະລິມານຂີ້ເຫຍື້ອ ແລະ ປະຕິບັດຕາມລະບຽບກ່ຽວກັບການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອຢ່າງເຂັ້ມງວດ. ສ່ວນຜູ້ປະກອບການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ ສົມທົບກັບຄະນະກຳມະການປົກຄອງຕາແສງເມືອງ ລົງເກັບກຳຂໍ້ມູນຄອບຄົວ, ຫົວໜ່ວຍທຸລະກິດ, ສຳນັກງານ, ອົງການ, ຫ້າງຮ້ານ ແລະ ພາກສ່ວນອື່ນໆ ເພື່ອເຮັດໃຫ້ສັນຍາເກັບມ້ຽນຂີ້ເຫຍື້ອໃຫ້ຄົບຖ້ວນທຸກພາກສ່ວນ. ການບໍລິການເກັບມ້ຽນຂີ້ເຫຍື້ອຕ້ອງປະຕິບັດຕາມສັນຍາ, ໂມງເວລາ, ມື້ນັດໝາຍຢ່າງເຂັ້ມງວດ. ການເກັບມ້ຽນຂົນສົ່ງຂີ້ເຫຍື້ອຕາມເສັ້ນທາງສາຍຫຼັກ ແລະ ໃນຕົວເມືອງ ແມ່ນໃຫ້ບໍລິການເວລາກາງຄືນ ໂດຍເລີ່ມແຕ່ 20 ໂມງ 00 ຫາ 6 ໂມງເຊົ້າໃຫ້ສຳເລັດ. ສ່ວນເຂດຊານເມືອງສາມາດເກັບກາງເວັນໄດ້ ແລະ ແຕ່ລະຄັ້ງທີ່ເກັບຂີ້ເຫຍື້ອຕາມຈຸດຕ່າງໆ ຕ້ອງເກັບເອົາໃຫ້ໝົດ, ຕ້ອງປົກປິດໃຫ້ດີ, ຮັບປະກັນບໍ່ໃຫ້ຕົກເຮ່ຍຕາມສະຖານທີ່ ແລະ ຕາມເສັ້ນທາງເດັດຂາດ, ຕ້ອງມີເບີສາຍດ່ວນ ແລະ ພະນັກງານທີ່ຮັບຜິດຊອບ ເພື່ອເກັບກຳຂໍ້ມູນຄຳຮ້ອງ, ຄຳສະເໜີຂອງປະຊາຊົນ ແລະ ອຳນວຍຄວາມສະດວກຮອບດ້ານໃຫ້ແກ່ຜູ້ໃຊ້ບໍລິການ. ພິທີຈັດຂຶ້ນໃນວັນທີ 12 ທັນວາ 2025 ໂດຍການເຂົ້າຮ່ວມຂອງສະຫາຍ ສິລິວັນ ຫຼຽນວິໄລສັກ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງຈັນ, ສະຫາຍ ນາງ ບຸນໄທ ປັນແກ້ວ ຮອງຫົວໜ້າອົງການໄອຍະການປະຊາຊົນພາກກາງ, ຜູ້ຊີ້ນຳວຽກງານສາມອົງການຈັດຕັ້ງມະຫາຊົນ, ສະຫາຍ ນາງ ສັນທະນາ ຄຸນໂນລາດ ເລຂາຄະນະບໍລິຫານງານຊາວໜຸ່ມໜ່ວຍຮາກຖານອົງການໄອຍະການປະຊາຊົນພາກກາງ, ມີຕາງໜ້າຈາກສາມອົງການຈັດຕັ້ງ ພ້ອມດ້ວຍສະມາຊິກຊາວໜຸ່ມເຂົ້າຮ່ວມ. ໃນວາລະດັ່ງກ່າວ, ຕາງໜ້າຂະແໜງຈັດຕັ້ງກວດກາຄະນະຊາວໜຸ່ມນະຄອນຫຼວງຈັນ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ໜ່ວຍຮາກຖານ ອົງການໄອຍະການປະຊາຊົນພາກກາງ, ໂດຍໄດ້ບົ່ງຕົວແຕ່ງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ໜ່ວຍຮາກຖານ ອົງການໄອຍະການປະຊາຊົນພາກກາງຊຸດໃໝ່, ມີສະຫາຍ ນາງ ສັນທະນາ ຄຸນໂນລາດ ເປັນເລຂາ, ສະຫາຍ ວັດທະນາ ໂພທິສາ ເປັນຮອງເລຂາ, ເປັນຜູ້ກວດກາ, ສະຫາຍ ພອນເພັດ ພັນມາລີ ເປັນຄະນະ. ຫຼັງຈາກນັ້ນ, ສະຫາຍ ນາງ ສັນທະນາ ຄຸນໂນລາດ ໄດ້ຂຶ້ນຜ່ານບົດສະຫຼຸບໂດຍຫຍໍ້ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກ ແລະ ທິດທາງແຜນການວຽກຈຸດສຸມປະຈຳປີ 2025 ເພື່ອເປັນການຢັ້ງຢືນຜົນງານການເຄື່ອນໄຫວໃນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກໃນໄລຍະຜ່ານມາ. ສະຫາຍ ນາງ ບຸນໄທ ປັນແກ້ວ ຄະນະໜ່ວຍພັກຮາກຖານ, ຮອງຫົວໜ້າອົງການໄອຍະການປະຊາຊົນພາກກາງ, ຜູ້ຊີ້ນຳວຽກງານສາມອົງການຈັດຕັ້ງມະຫາຊົນ ໄດ້ໃຫ້ກຽດຂຶ້ນມອບໃບຍ້ອງຍໍໃຫ້ແກ່ສະມາຊິກຊາວໜຸ່ມ ຜູ້ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດໜ້າທີ່ວຽກງານທີ່ມີຜົນສຳເລັດ. ໃນໂອກາດດັ່ງກ່າວ, ສະຫາຍ ສິລິວັນ ຫຼຽນວິໄລສັກ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງຈັນ ໄດ້ໃຫ້ກຽດໂອ້ລົມຕໍ່ຄະນະຊາວໜຸ່ມໜ່ວຍຮາກຖານ ອົງການໄອຍະການປະຊາຊົນພາກກາງ ຈົ່ງສືບຕໍ່ຜັນຂະຫຍາຍຮັກສາມູນເຊື້ອ ແລະ ຜົນງານໃຫ້ພົ້ນເດັ່ນ. ສ່ວນຫຼາຍແມ່ນເກີດຂຶ້ນໃນງານສັງສັນຕາມບ້ານເຮືອນຂອງປະຊາຊົນ. ບັນດາຮ້ານຈຳນວນໜຶ່ງທີ່ບໍ່ມີອະນຸຍາດ ອີງຕາມລະບຽບການ ແລະ ກົດໝາຍ, ໂດຍສະເພາະດຳລັດວ່າດ້ວຍການບັນເທີງ ເລກທີ 315/ລບ, ກົດໝາຍວ່າດ້ວຍການທ່ອງທ່ຽວສະບັບປັບປຸງປີ 2024, ຂໍ້ຕົກລົງວ່າດ້ວຍການຄວບຄຸມສຽງເນືອງນັນ ເລກທີ 620/ຈນວ ສະເໜີອົງການປົກຄອງຂັ້ນບ້ານ, ຂັ້ນເມືອງ ຊີ້ນຳ ແລະ ເພີ່ມຄວາມຮັບຜິດຊອບ, ມີສ່ວນຮ່ວມໃນການແກ້ໄຂຕື່ມ, ເນື່ອງຈາກບໍ່ມີອະນຸຍາດພະແນກ, ພົບຄວາມຫຍຸ້ງຍາກໃນການຄຸ້ມຄອງ, ເກັບກຳຂໍ້ມູນ. ໄລຍະຜ່ານມາມີຄຳສະເໜີຈຶ່ງໄດ້ລົງແກ້ໄຂເປັນກໍລະນີ, ມີລັກສະນະເປັນການຖືເບົາລະບຽບການ ແລະ ສ້າງໃຫ້ເກີດມີປາກົດການຫຍໍ້ທໍ້. ການເປີດກາຍໂມງເວລາເຫັນວ່າມີຄວາມຈິງ, ສະແດງອອກຜູ້ປະກອບການທີ່ລະເມີດ, ພາຍຫຼັງໄດ້ເຮັດບົດບັນທຶກປະຕິບັດຕາມມາດຕະການແລ້ວ, ແຕ່ຍັງມີທ່າອ່ຽງຂ້ອນຂ້າງແກ້ໄຂໄດ້ຍາກ. ສາເຫດມາຈາກບັນດາຮ້ານຕ່າງໆ ເອື້ອຍອີງໃສ່ກັນ, ປະກອບກັບຄວາມເຂັ້ມງວດຂອງເຈົ້າໜ້າທີ່ທີ່ກ່ຽວຂ້ອງຈຳນວນໜ້ອຍໜຶ່ງບໍ່ທັນເອກະພາບ. ຕໍ່ກັບບັນຫາດັ່ງກ່າວ, ອີງໃສ່ນິຕິກຳກ່ຽວຂ້ອງອາດເວົ້າໄດ້ວ່າເປັນການລະເມີດແບບເຊິ່ງໜ້າ. ສະເໜີອົງການປົກຄອງເມືອງ ຊີ້ນຳ ປກສ ເມືອງ, ປກສ ກຸ່ມ ແລະ ບ້ານ ດຳເນີນມາດຕະການແກ້ໄຂຕາມລະບຽບການ, ໂດຍປະຕິບັດຕາມແຈ້ງການລົງວັນທີ 23 ສິງຫາ 2023 ນະຄອນຫຼວງຈັນ ໄດ້ໂຈະການພິຈາລະນາອອກອະນຸຍາດ. ເຖິງວ່າລັດຖະບານຈະມີແຈ້ງການສະບັບເລກທີ 16/ຫສນຍ ກ່ຽວກັບບັນຊີປະເພດກິດຈະການຄວບຄຸມເຊັ່ນ ບັນເທີງ, ຄາຣາໂອເກະ ແມ່ນຂັ້ນທ້ອງຖິ່ນອະນຸຍາດ, ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງຈັນ, ແຕ່ຕົວຈິງຂັ້ນສູນກາງບາງເມືອງຍັງອອກອະນຸຍາດ ແລະ ມີບາງແຫ່ງອອກອະນຸຍາດບໍ່ຖືກກັບກິດຈະການດຳເນີນທຸລະກິດ. ວິທີການແກ້ໄຂເພີ່ມຕື່ມໃນຕໍ່ໜ້າ, ກວດກາ ແລະ ຈັດລຽງລະດັບວິທີການແກ້ໄຂຄືນໃໝ່, ຄົ້ນຄວ້າມາດຕະການປັບໃໝ 30 ສ່ວນຮ້ອຍຂອງທຶນຈົດທະບຽນຕາມກົດໝາຍກຳນົດ, ອອກແຈ້ງການປິດກິດຈະການຖາວອນ. ບັນດາເປົ້າໝາຍທີ່ມີໜັງສືສະເໜີຈາກພາກສ່ວນ ປກສ ໂດຍສະເພາະບັນຫາຢາເສບຕິດ ແລະ ອື່ນໆ. ມາຮອດປັດຈຸບັນ, ພະແນກວັດທະນະທຳ ແລະ ການທ່ອງທ່ຽວ ໄດ້ອອກໜັງສືຖອນໃບອະນຸຍາດ ແລະ ແຈ້ງໃຫ້ຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ ຖອນອະນຸຍາດແລ້ວ 10 ກວ່າຫົວໜ່ວຍ, ສະເໜີເຈົ້າໜ້າທີ່ປາບປາມຢາເສບຕິດ, ເຈົ້າໜ້າທີ່ຕ້ານການຄ້າມະນຸດ ແລະ ເຈົ້າໜ້າທີ່ກ່ຽວຂ້ອງພາກສ່ວນຕ່າງໆ ຊ່ວຍດ້ານວິຊາສະເພາະຕື່ມ, ໂດຍສະເພາະຈຳກັດ. ພິທີຈັດຂຶ້ນໃນວັນທີ 13 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ທ່ານ ເຈິງ ຍົງ ຮອງຜູ້ອຳນວຍການບໍລິສັດ CGN Energy Technology ລາວ ຈຳກັດ, ພ້ອມດ້ວຍພາກສ່ວນກ່ຽວຂ້ອງ ແລະ ແຂກຮັບເຊີນເຂົ້າຮ່ວມ. ທ່ານ ຄຳແສງ ອາລີ ໄດ້ສະແດງຄວາມຊົມເຊີຍຕໍ່ບໍລິສັດ CGN ລາວ ທີ່ສາມາດຈັດຕັ້ງປະຕິບັດໂຄງການໄລຍະທີ 1 ສຳເລັດຕາມແຜນການ. ມື້ນີ້ຖືເປັນວັນປະຫວັດສາດ ເພາະເປັນມື້ເລີ່ມຕົ້ນຜະລິດກະແສໄຟຟ້າຢ່າງເປັນທາງການ, ເຊິ່ງກົງກັບວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວ ຄົບຮອບ 105 ປີ. ໂຄງການໄຟຟ້າແສງຕາເວັນຂະໜາດໃຫຍ່ ມີກຳລັງຕິດຕັ້ງລວມ 1,000 ເມກາວັດ, ເປັນໜຶ່ງໃນໂຄງການພະລັງງານສະອາດຂະໜາດໃຫຍ່ທີ່ສຸດຂອງ ສປປ ລາວ ແລະ ຈະເປັນຕົ້ນແບບໃນການພັດທະນາພະລັງງານສະອາດໃນອະນາຄົດ. ການເປີດນຳໃຊ້ໂຄງການນີ້ຈະຊ່ວຍສ້າງໃບໜ້າໃໝ່ໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງອຸດົມໄຊ ກໍຄືລະດັບຊາດ. ນອກຈາກການຜະລິດໄຟຟ້າ, ໂຄງການຍັງໄດ້ນຳເອົາເຕັກໂນໂລຊີໃໝ່ ແລະ ການຝຶກອົບຮົມວິຊາການມາສູ່ຊາວໜຸ່ມທ້ອງຖິ່ນ, ສ້າງວຽກເຮັດງານທຳ ແລະ ລາຍຮັບໃຫ້ແກ່ປະຊາຊົນບັນດາເຜົ່າ. ບໍລິສັດ CGN ຍັງໄດ້ປະກອບສ່ວນຊ່ວຍເຫຼືອສັງຄົມຢ່າງຕໍ່ເນື່ອງ, ນັບແຕ່ເລີ່ມກໍ່ສ້າງໃນວັນທີ 18 ທັນວາ 2024 ເປັນຕົ້ນມາ ເຊັ່ນ ການສະໜອງທຶນປັບປຸງໂຮງຮຽນ ມສ ເມືອງໄຊ, ການກໍ່ສ້າງຂົວທາງ ແລະ ພື້ນຖານໂຄງລ່າງອື່ນໆ. ຈາກການລົງກວດກາພາກສະໜາມຫຼາຍຄັ້ງ, ເຫັນວ່າບໍລິສັດໄດ້ປະຕິບັດມາດຕະການປົກປັກຮັກສາສິ່ງແວດລ້ອມຢ່າງເຂັ້ມງວດ ແລະ ຫວັງຢ່າງຍິ່ງວ່າຈະໄດ້ສືບຕໍ່ຮ່ວມມືກັນພັດທະນາພະລັງງານ ແລະ ອຸດສາຫະກຳຂອງແຂວງອຸດົມໄຊໃຫ້ເຂັ້ມ